ວັນທີ 12 ພະຈິກ 2025 ນີ້, ໜ່ວຍຊາວໜຸ່ມຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫົວພັນ ໄດ້ເປີດກອງປະຊຸມປະເມີນຂໍ້ແຂ່ງຂັນສີ່ບຸກຂຶ້ນ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍພັນຕີ ນາງ ໄມຄຳ ຄຳທອງໄຊ ຮອງເລຂາໜ່ວຍຊາວໜຸ່ມຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເຂົ້າຮ່ວມຂອງສະຫາຍພັນໂທ ອາທິດ ພົມມະແກ້ວ ຮອງຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ມີຮາກຖານຊາວໜຸ່ມກອງບັນຊາການ ປກສ ແຂວງ ແລະ ບັນດາສະຫາຍສະມາຊິກຊາວໜຸ່ມພາຍໃນໜ່ວຍຫ້ອງຄຸ້ມຄອງສຳມະໂນຄົວເຂົ້າຮ່ວມ. ສະຫາຍຮ້ອຍເອກ ແພງບົງ ວິໄລພອນ ຄະນະໜ່ວຍຊາວໜຸ່ມຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງໜ່ວຍຊາວໜຸ່ມປະຈຳປີ 2025 ໄດ້ໃຫ້ຮູ້ວ່າ ໜ່ວຍຊາວໜຸ່ມຂອງຕົນມີຈຳນວນພົນທັງໝົດ 20 ສະຫາຍ, ຍິງ 10 ສະຫາຍ. ໃນໄລຍະຜ່ານມາ, ໜ່ວຍຊາວໜຸ່ມຫ້ອງໄດ້ເອົາໃຈໃສ່ນຳພາຊີ້ນຳເຄື່ອນໄຫວຕາມພາລະບົດບາດ, ມີຄວາມເປັນເອກະພາບ, ເຮັດສຳເລັດໜ້າທີ່ການເມືອງຕາມການມອບໝາຍ. ໜ່ວຍໄດ້ເອົາໃຈໃສ່ໃນການປະກອບສ່ວນສ້າງຂະບວນການຕ່າງໆ ນຳຫ້ອງ, ກອງ ແລະ ແຂວງຈັດຂຶ້ນຢ່າງເປັນຂະບວນການພົດພື້ນ ແລະ ມີຜົນສຳເລັດຕາມຄາດໝາຍ. ຕິດຕາມມະຫາຊົນທີ່ກ້າວໜ້າຂະຫຍາຍເຂົ້າພັກປະຊາຊົນປະຕິວັດລາວ. ໃນນີ້ເຂົ້າຮຽນສະໜັບສະໜູນສາມສະຫາຍ, ຍິງໜຶ່ງສະຫາຍ, ສະເໜີສຳຮອງຂຶ້ນສົມບູນໜຶ່ງສະຫາຍ. ທາງໜ່ວຍຍັງໄດ້ອອກແຮງງານສ້າງຄັງຊາວໜຸ່ມ ແລະ ເກັບເງິນສະຕິເປັນປົກກະຕິ. ປັດຈຸບັນພາຍໃນໜ່ວຍມີເງິນກອງທຶນທັງໝົດ 13,010,000 ກີບ. ໃນກອງປະຊຸມ, ບັນດາສະຫາຍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບັນດາວຽກງານຕ່າງໆທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ເພື່ອພ້ອມກັນປັບປຸງແກ້ໄຂ ເຮັດໃຫ້ວຽກງານມີຄວາມສະດວກວ່ອງໄວຂຶ້ນກວ່າເກົ່າ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາ